ອໍ ໂຕ ອັນນີ້ຊິຕ້ອນຮັບອັນຊ່າງເພິ່ນນີ້ບໍ່ນີ້? ບໍ່ ບະຜີແດ່. ໂອ້ ບະຜີ ຈ້ຳຮີດແດ່ ແລ້ວກໍໃຫ້ຊ່າງເພິ່ນກິນແດ່. ອໍ ໄກ່ຜູ້ໂອກບັກໃຫຍ່ເດືອຍຊ່ຳວ່ານີ້ ໄຟແຮງໂພດລະບາດນີ້ພີ່ນ້ອງເອີຍ. ເຮັດເອົາ ຕົ້ມໄກ່ຜູ້ໂອກໃຫຍ່ເນາະ ໄຟໄໝ້ໝໍ້ແລ້ວທາງນີ້. ຄັກ ງາມ ຄັກ ງາມ ເນາະ. ງາມກໍຍ້ອນປ້າລຸງມາຊ່ອຍ ແລ້ວກໍຊຸມອ້າຍ ຊຸມອ້າຍນີ້ແຫຼະມາຊ່ອຍ. ຄັນຊຸມອ້າຍບໍ່ໄດ້ມາຊ່ອຍ ກັບປ້າລຸງ FC ທຸກຄົນບໍ່ໄດ້ມາຊ່ອຍ ກໍບໍ່ມີເຮືອນງາມສ່ຳນີ້ດອກ. ໂອ້ ເຮືອນແບບຂີ້ລ້າຍຫັ້ນແຫຼະ. ເອົາ ລອງເບິ່ງ ເອົາແມ່ ເດີ ເອົາ ປິດບາດນີ້ ໄດ້ແລ້ວ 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 ໄດ້ແລ້ວນະ ນີ້ດິ ເປີດ ຊ່າງເພິ່ນຮ້າຍເດ້ ຊ່າງເພິ່ນເມື່ອຍເດ້ຫັ້ນເນາະ. ເອົາ ພີ່ນ້ອງເອີຍເນາະ ກະກ່ອນອື່ນເລີຍກະຕ້ອງຂໍຂອບມຸກຂອບໃຈທາງຜູ້ໃຫຍ່ໃຈດີເບິດສູ່ຜູ້ສູ່ຄົນ ໂດຍ ທີ່ຊົດຊ່ວຍເຂົ້າມາ ແລະກະສິ່ງທີ່ຂາດບໍ່ໄດ້ເລີຍກະຄືອ້າຍທີມງານຊ່າງ ຊື່ຊ່າງ ອັນທີມນີ້ໃດກໍຊິໄດ້ແລ້ວບໍ່? ຊື່ ອັນ ຍັງ ຍັງ ອ້າຍ ພີ່ນ້ອງເອີຍ ພໍ່ໃຈດີ ແລ້ວກະທາງແມ່ນ້ອຍ ພໍ່ມອນ ແລ້ວກະແມ່ ໂດຍ ແອນນາ ໂດຍ ເນາະ ຈາກທາງປະເທດອັງກິດ ພີ່ນ້ອງເອີຍ ໂດຍ ແລ້ວກະສູ່ຜູ້ສູ່ຄົນນຳ ໂດຍ ເນາະ. ເອົ້າ ມີຫຍັງຢາກບອກຂອບໃຈເພິ່ນບໍ່? ຂອບໃຈຫຼາຍໆເດີ ແມ່ທຸກຄົນ ໂດຍ ກັບພໍ່ລຸງທຸກຄົນ ໂດຍ ກໍຂອບໃຈຫຼາຍໆເດີທີ່ມາຊ່ວຍເຫຼືອ. ຄັນບໍ່ມີປ້າລຸງກັບພໍ່ລຸງກະ ນ້ອງສອນກະບໍ່ມີສ່ຳນີ້ດອກ. ໂດຍ ກະຂອບໃຈຫຼາຍໆເດີ ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າເຄີຍໄດ້ ຄວາມໄຂ້ຢ່າເຄີຍມີ ຂໍໃຫ້ມີຄວາມສຸກຕະຫຼອດໄປເດີ. ໂດຍ. ໂທ້ ຕັດພາບມາບັນຍາກາດຕອນຄ່ຳບາດນີ້ພີ່ນ້ອງເນາະ. ໂອ້ ພໍ່ ສະບາຍດີທຸກພໍ່ ສະບາຍດີ ສະບາຍດີ. ອໍ ໂຕ ອັນນີ້ຊິຕ້ອນຮັບອັນຊ່າງເພິ່ນນີ້ບໍ່ນີ້? ບໍ່ ບະຜີແດ່. ໂອ້ ບະຜີ ຈ້ຳຮີດແດ່ ແລ້ວກໍໃຫ້ຊ່າງເພິ່ນກິນແດ່. ອໍ ໄກ່ຜູ້ໂອກບັກໃຫຍ່ເດືອຍຊ່ຳວ່ານີ້ພີ່ນ້ອງເອີຍເນາະ. ຄົດໃສ່ໝໍ້ຈົນຊິບໍ່ວິດອັນນີ້ ໝໍ້ນ້ອຍໂພດເນາະ. ໂອ້ຍ ເອົ້າ ພີ່ນ້ອງເອີຍ ຄ້ອຍຄ່ຳຍາມແລງບາດນີ້ ສຽງຈັກກົນກໍຍັງແຕກຕ່ຳໆຄືເກົ່າເນາະ. ໃກ້ແລ້ວວ່າຊັ້ນພີ່ນ້ອງເອີຍ ໃກ້ແລ້ວ ໃກ້ຊິແລ້ວແລ້ວເນາະ. ໂອ້ ເບິ່ງດູຫັ້ນພີ່ນ້ອງເອີຍ ເຮັດຫຍັງເບິ່ງນີ້ເນາະ? ໄກ່. ອໍ ເພິ່ນຂົ້ວເຄື່ອງໃນເນາະ. ອັນນີ້ໄດ້ສະລູກ ອັນຫຳ ມີຫຍັງອັນນີ້? ປ້າ ຕູ້ພໍ່ເນາະ ຕູ້ພໍ່ຫາມື້ເວັນນີ້. ໂອ້ ພີ່ນ້ອງເອີຍເນາະ ກຳລັງອັນໄດ້ໄກ່ມາຈ້ຳຮີດຈ້ຳຫຍັງນຳ ແລ້ວກໍຈ້ຳຊ່າງນຳມື້ນີ້ເນາະ. ໂດຍ. ເອົາໃຫ້ນ້ອງເພິ່ນຂົ້ວໃສ່ສາກ່ອນພີ່ນ້ອງເອີຍ ຍັງອັນວ່າມືຍັງເປື້ອນເປິຢູ່ ດຽວໃຫ້ນ້ອງເພິ່ນຂົ້ວໄກ່ຂົ້ວກາກ່ອນເນາະ. ໂທ້ ເອົາ ພີ່ນ້ອງເອີຍ ແລ້ວຈັ່ງອອກມາພີ້ເດີລູກຫຳເດີ. ໂທ້ ເຮັດ ໄຟແຮງໂພດລະບາດນີ້ພີ່ນ້ອງເອີຍ. ເຮັດ ເອົາ ຕົ້ມໄກ່ຜູ້ໂອກໃຫຍ່ເນາະ ໄຟໄໝ້ໝໍ້ແລ້ວທາງນີ້ ໄຟລວກໝໍ້ແລ້ວທາງນີ້ເດີ. ໂອ້ໂທ້ ໄຟລາວພີ່ນ້ອງເອີຍເນາະ. ເຮັດ ແນະນຳເດີ ແບບນີ້ບໍ່ໃຫ້ຈຸຢູ່ຕາລາງແລ້ວແບບນີ້ພີ່ນ້ອງເອີຍ ມີແຕ່ຊິເຮັດອັນເຮືອນຄົວໃຫ້ເພິ່ນຈຸໄຟຢູ່ຂ້າງນອກພຸ້ນເນາະ ແບບນີ້ປູດເຮືອນໃໝ່ເບິດນີ້ພີ່ນ້ອງເອີຍ. ໂທ້ ໄຟ ຊົງຊິເປັນຕາໄດ້ກິນງ່າຍຢູ່ດອກ. ຄັກ ງາມ ຄັກ ງາມ ເນາະ. ເປັນນີ້ໃດບັກຫຼ້າເນາະ. ເອົາ ກ່ອນອື່ນທັກທາຍສະບາຍດີປ້າລຸງອີກສາກ່ອນ. ໂດຍ ສະບາຍດີປ້າລຸງ. ໂອ້ ພີ່ນ້ອງເອີຍເນາະ ກະຄ່ອນຟືນຄ່ອນໄຟກຸກກຸກກົວແດ່ມື້ນີ້ເນາະ. ໂດຍ. ເຮັດຂອງຢູ່ຂອງກິນ ຈ້ຳທັງຮີດເພິ່ນແດ່ ຈ້ຳທັງຊ່າງແດ່ວ່າຊັ້ນພີ່ນ້ອງເອີຍ. ໂດຍ. ຄັກເນາະບັກຫຳບາດນີ້. ຄັກ. ໂອ້ ຂຶ້ນສະດວກສະບາຍບາດນີ້ເນາະ. ໂດຍ. ບໍ່ຕ້ອງຢ້ານວ່າຊິຕົກອີກ ມີແນວຈົງແນວຈັບຄັກແນ່ບາດນີ້ພີ່ນ້ອງ. ໂອ້ ຄັກອີ່ ເບິ່ງພີ່ນ້ອງເບິ່ງກ່ອນ. ໂອ້ ເອົາ ພີ່ນ້ອງເອີຍ ກະກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນຄືເກົ່າເນາະ. ມື້ນີ້ທາງບ່າວຈັນເຂົ້າມາອັບເດດລ່າສຸດພີ່ນ້ອງເອີຍເນາະ ບ້ານຂອງນ້ອງສອນນອນດຽວເນາະ. ໂທ້ ບໍ່ແຫ້ງບໍ່ຫ່ຽວແລ້ວບາດນີ້ພີ່ນ້ອງເອີຍ. ເອົາເນາະ ກະຖືວ່າເສັດສິ້ນສຳລັບສ່ວນບັນໄດເນາະ ງົບໃນການເຮັດບັນດົງບັນໄດ ຕິດພວກລູກຕົງລູກຕິ່ງນີ້ ເພິ່ນເອົານຳ 1 ລ້ານກີບເດີພີ່ນ້ອງເດີເນາະ ຫຼືວ່າ 1,500 ບາດເນາະ. ກະຊ່າງເພິ່ນຕອກໂຕນີ້ແລ້ວກ່ອນ ຈັ່ງອັບເດດລ່າສຸດນຳກັນພີ່ນ້ອງເອີຍເນາະ. ມີແຕ່ໂຕເປັນຮູນີ້ ອັນ ເຈົ້າເອົາດິນເອົາຫຍັງມາໃສ່ເດີນ້ອງເດີ. ໂດຍ. ເວລາເພິ່ນກອຍດິນກອຍຫຍັງ ຈັ່ງເອົາມາໂປະໃສ່ກໍໄດ້. ໂດຍ. ເນາະ. ໂດຍ. ເກັບໄມ້ຕອກຫອກຕາມ ຕະປູຫຼາຍຊ້ຳພີ່ນ້ອງເອີຍ. ອັນນີ້ຍັງບໍ່ໄດ້ລືມເດີເນາະ ຍັງຊິໃຫ້ຊ່າງເພິ່ນດັນໂຕນີ້ໃຫ້ອີກຢູ່. ໂດຍ. ມີແຕ່ຫຼາຍຄູ່ຫຼາຍຄົນວ່າຍັງບໍ່ເຫັນດັນໃຫ້ຈັກເທື່ອ. ເອົາ ເທິງໆແລ້ວກ່ອນຈັ່ງວ່າກັນ ໂຕນີ້ພີ່ນ້ອງເອີຍເນາະ. ພາເຕະອອກ ໄປນ້ອງ ຂຶ້ນເບິ່ງຢູ່ເທິງເຮືອນ ປະຕູປະຕ່າງໄຂເບິ່ງຢູ່ຫັ້ນພີ່ນ້ອງເອີຍເນາະ. ໂອ້ຍ ຄັກເລີຍບາດນີ້ພີ່ນ້ອງເອີຍເນາະ ຍັງຂັ້ນຕອນດຽວ ອຶດໃຈດຽວເນາະ. ຕອກໂຕນີ້ແລ້ວ ຈັ່ງມາເບິ່ງນຳກັນອີກທີໜຶ່ງ. ທາງຊ່າງເພິ່ນກຳລັງກຸມຂະມຸມຢູ່ພີ່ນ້ອງເອີຍເນາະ. ເອັດ ໂທ້ ມືດອື້ຄືບາດນີ້ ມາປິດເບິ່ງຢູ່ນ້ອງ. ຄັກດີນີ້ ໄດ້ເຮືອນງາມດີນ້ອງສອນນີ້ພີ່ນ້ອງເອີຍເນາະ. ບາດທີນີ້ຢ່າໄປບົ່ນຮູບົ່ນຮີມັນເດີ. ໂດຍ. ຄຳວ່າຢາກເບິ່ງຜູ້ສາວນະແມ່ນໄຂເອົາເນາະ. ໂດຍ. ລອງປິດເບິ່ງຢູ່ນ້ອງ ປິດແລ້ວມັນງ່າຍມັນດາຍຢູ່ບໍ່ເນາະ. ປຶບ ງັບ ລັອກເບິ່ງຢູ່. ໂອ້ ມືດບາດນີ້ພີ່ນ້ອງ ລັອກມັນຕົງກັນຢູ່ບໍ່? ຕົງລະ. ສົບກຶບຂຶ້ນ ເຢີມ ຕ້ອງບິດໃຫ້ມັນເຂົ້າຂ້າງມັນ ໃຫ້ມັນຂຶ້ນສຸດແລ້ວ ລັອກໄວ້. ໂອເຄ ແບບນີ້ແຫຼະ. ເຈົ້າຕ້ອງງັບໄວ້ທັງລຸ່ມທັງຫຼັງມັນ ລັອກໄວ້ເລີຍ ເພື່ອໃຫ້ມັນເຂົ້າທີ່ກ່ອນ. ໂດຍ. ມັນຈັ່ງອັນນັ້ນສະບາຍ. ງາມກໍຍ້ອນປ້າລຸງມາຊ່ອຍ ແລ້ວກໍຊຸມອ້າຍ ຊຸມອ້າຍນີ້ແຫຼະມາຊ່ອຍ. ຄັນຊຸມອ້າຍບໍ່ໄດ້ມາຊ່ອຍ ກັບປ້າລຸງ FC ທຸກຄົນບໍ່ໄດ້ມາຊ່ອຍ ກໍບໍ່ມີເຮືອນງາມສ່ຳນີ້ດອກ. ໂອ້ ເຮືອນແບບຂີ້ລ້າຍຫັ້ນແຫຼະ. ດີໃຈເນາະ ນ້ອງເນາະ. ກໍດີໃຈນຳປ້າລຸງກັບ FC ທຸກຄົນ ກັບຊຸມອ້າຍນຳ ດີໃຈຫຼາຍໆ. ຍິນດີເດີນ້ອງເດີເນາະ. ພວກອ້າຍກະເຫັນເຈົ້າໄດ້ເຮືອນງາມແບບນີ້ກໍດີໃຈນຳນ້ອງເອີຍເນາະ. ກະມີແຕ່ຊິມາຂໍນອນນຳແລ້ວບາດນີ້ເດີ. ໂດຍ. ໄດ້ບໍ່? ໄດ້. ເນາະ ຊິບໍ່ໄດ້ປະຢັດ ອັນວ່າງົບໃນການເຊົ່າຫ້ອງແດ່ພີ່ນ້ອງເອີຍ ແພງເດ້ຄ່າຫ້ອງກໍແຕ່ລະມື້ເນາະ. ໂດຍ. ໂອ້ ດຽວໃຫ້ມັນແລ້ວຄັກກ່ອນ ຊິມານອນນຳ. ອັນນີ້ເພິ່ນປິດເຂົ້າຂ້າງໃນ ປິດເຂົ້າຂ້າງໃນເນາະ. ຕົວນັ້ນບໍ່ໄດ້ອອກ ຕົວທາງມຶງກໍບໍ່ໄດ້ອອກ ອອກແຕ່ຕົວດຽວ. ພໍດີເລີຍ ອັນວ່າໄມ້ຜ້າເຊື້ອລາກໍໄດ້ພີ່ນ້ອງເອີຍເນາະ ແໜ້ນ ພໍດີເບິດ ພໍດີຈົບເລີຍ. ມືດອື້ຄືທາງນີ້ກໍເນາະ ມັນຢາກຮົກໂຕນີ້ແຫຼະນ້ອງເອີຍ ບາດນີ້. ໂດຍ. ມີແຕ່ຄວັນໄຟລາວຈຸຢູ່ຂ້າງລຸ່ມເນາະ. ໂດຍ. ລາວຈຸຢູ່ຂ້າງລຸ່ມແຫຼະ ມັນ ມືດ ມັນຄວັນຂຶ້ນເທິງບາດນີ້. ໂດຍ. ແສບຫູແສບຕາ ມີແຕ່ແນະນຳບໍ່ໃຫ້ຈຸຢູ່ຕາລ່າງແຫຼະໄຟບາດນີ້. ໂດຍ. ມີແຕ່ພາກັນເຮັດຫົວເຮືອນຄົວຢູ່ຂ້າງນອກເດີ. ໂດຍ. ຈັ່ງບໍ່ຄວັນ ວ້າຍ ບໍ່ໄຫວແລ້ວ ຄວັນໄຟ ໃຫ້ກວ່າເພິ່ນອູດໜູບາດນີ້ພີ່ນ້ອງເອີຍ. ໂດຍ. ຈວດຈາດຂະໜາດຊ່າງນີ້ເນາະ. ໂດຍ. ໂທ້ ຮວງຈຸ້ຍມາເລີຍພີ່ນ້ອງເອີຍເນາະ. ຮວງອັນນັ້ນ ບັນດົງບັນໄດມີປຶບ ແລ້ວມັນແບບເປີດເນາະ ຮວງຈຸ້ຍເປີດ ເໝາະເລີຍກັບເວລາເຮົາແລ່ນຍ່າງຂຶ້ນເຮືອນເລີຍເນາະ. ໂອ້ ທາງນີ້ພີ່ນ້ອງເອີຍ ຈູດ ໂອ້ ມີແຕ່ຊິແນະນຳໃຫ້ນ້ອງເພິ່ນອອກເຮັດອັນເຮືອນຄົວຢູ່ຂ້າງນອກເນາະ ມັນຄວັນ ຫາຍໃຈຈົນບໍ່ໄດ້ພີ່ນ້ອງເອີຍ. ເພິ່ນຄຸມສຸມໄຟໃສ່ ສ່ຳດອກຈູດໜູ ອູດໜູ. ໂທ້ ເອົາ ໂຕເທົ່າໃດນ້ອງ ນ້ອງຊື້ມານີ້? 180,000 ແສນ 180,000 180,000. ໄກ່ຜູ້ບັກໃຫຍ່ພີ່ນ້ອງເອີຍເນາະ ໄກ່ຕີຊ້ຳ. ເອົາ ມັນຊິຊ່ວງຊິທັນໃຫ້ຊ່າງເພິ່ນຢູ່ບໍ່ເນາະ ມື້ນີ້ພີ່ນ້ອງເອີຍເນາະ. ເອົາ ກະຕິດຕາມເບິ່ງນຳກັນ ຮຽບຮ້ອຍພີ່ນ້ອງເອີຍເນາະ. ຕົ້ມໝ່ອມເດີເນາະ ທາງເທິງ ເຫຼືອແຕ່ຕົບແຕ່ງບັນດົງບັນໄດເລັກນ້ອຍເນາະ. ກະຊິຈ່າຍຄ່າຊ່າງເພິ່ນກ່ອນມື້ນີ້ພີ່ນ້ອງເອີຍເນາະ. ໂດຍ ໃຫ້ທາງອ້າຍເພິ່ນເນາະ ຂອບມົກຂອບໃຈ. ຢ່າລືມຂອບໃຈຊ່າງເດີ ໂດຍ ນ້ອງເດີ. ໂດຍ ຂອບໃຈຊ່າງເພິ່ນນຳໄດ໋ ຕ້ອງ ເຮືອນງາມໄດ້ຍ້ອນຊ່າງໄດ໋ນີ້ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ກະຫາທາງຊ່າງເພິ່ນດັນເສົາໃຫ້ນ້ອງເພິ່ນກ່ອນ. ໂອ້ ມີຮອດມົດນີ້ເນາະ. ອໍ ມົດແດງ ມົດແດງດິນ. ໂອ້ ເສົາເພິ່ນຕັ້ງໄວ້ຊື່ໆເນາະ ມັນກໍເລີຍອັນນັ້ນ ປະກອບກັບລົດຊົນລົດຕຳແດ່ບາດນີ້. ໂອ້ ພີ່ນ້ອງເອີຍ ອໍ ມົດຊາຍນີ້ກະຍັງຫຼາຍເດ້ນີ້ເນາະ. ໃຊ້ໄດ້ຢູ່ເດ້ ໃຊ້ອັນເທພື້ນເທຫຍັງໄດ້ເນາະອ້າຍເນາະ. ເອົາຫີນຈັກ 2-3 ແມັດກ້ອນກໍໄດ້ແຫຼະເນາະ. ຫີນປູນນະພີ່ນ້ອງເອີຍ. ປູນກໍກະປະມານຈັກສອບອ້າຍ ຄຳວ່າໃຊ້ປູນນີ້ ກະວ່າ ຄຳວ່າເທພື້ນນີ້ນະ ຄຳກະວ່າໃຊ້ປູນຈັກສອບ? ປະມານ 15 ເນາະ. ປະມານ 15 ກະສອບ. 15 ກໍຄືຫ້ອງໜຶ່ງ ສາມສອບກໍໄດ້. ແລ້ວຈະສ່ຳນັ້ນກໍໄດ້ ສອບລະ 15 ເດີ. ໂດຍ ໂດຍ. ພີ່ນ້ອງເອີຍ ນັ້ນກໍດິນບໍ່ແມ່ນໜ້ອຍເດ້ ເອົາມານີ້ເນາະ ຫຼາຍໆ. ດິນແບບວ່າອັນຊາຍເປື້ອນເພິ່ນເອີ້ນເນາະ ຊາຍປະສົມ ເໝາະຢູ່ກັບການເທພື້ນພີ່ນ້ອງ ເພາະວ່າມັນເປັນມີດິນມີຫຍັງນີ້ເນາະ ປະສົມກັນ. ເພິ່ນຊິເຕະອອກນີ້ໄດ້ເດ້ບາດນີ້ພີ່ນ້ອງເອີຍ. ມັນຄືຊົງຊິຍາກແທ້ອັນນີ້ເນາະ. ລອງເບິ່ງກ່ອນ. ໂອ້ ຊິຄ້ຳເບິ່ງ ຊິດີດໃສ່ລະບົບອັນກິກ ເຮັດ ອໍ ເຈົ້າ ໄປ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 ເລີຍ ເກືອບ ຄ້ຳທາງໃນເດ້ເນາະ. ມັນທ່ຽງນີ້ແມ່ນນະ. ໃສ່ຂາງເລີຍ ໃສ່ຂໍ້ສອງ ໃສ່ຄື ຮຶບ ບໍ່ຂຶ້ນເດີ ມັນໜັກເດ້ເນາະ. ຢ້ານແຕ່ໄມ້. ເອົາໄມ້ຕົວນີ້ກໍ ເດ້ໆ ຕົວແຂງນະ. ເຮືອນໜັກຊ້ຳ. ບໍ່ແຕກຕິໄມ້. ບໍ່ ຍົວະຊື່ໆນະ ເພາະມັນ ອອກນະ. ສູດຕວດມາໜ້ອຍໜຶ່ງກໍໄດ້ເດ້ເນາະ. ໄປໄດ້ ບໍ່ໄດ້ແພ້ໄດ້ ດຽວໄດ້. ເຫັນແຕ່ໄມ້ເດ້ ຫັກເບິ່ງໄມ້ເພິ່ນນີ້. ເອົາ ລອງເບິ່ງ. ເອົາແມ່ ເດີ. ເອົາ ປິດ ບາດນີ້ ໄດ້ແລ້ວ ໄດ້ແລ້ວ ໄດ້ແລ້ວ. ໄດ້ແລ້ວນະ ນີ້ດິ ເປີດລົງມາ ບໍ່ຈົມ ບໍ່ຈົມ ປ່ອຍລົງ ປຶບ ຮຽບຮ້ອຍພີ່ນ້ອງເອີຍ ໂອເຄເນາະ ໂອ້ ເນາະ ຈັກໂລອ້າຍ ອັນຊ່າງແຫຼະ ຈັກໂລເຈົ້າ? ໄປເດ້ ໂດຍ 69 69 ວ່າສ່ຳກັນກັບເຮົາ ຄືເບິ່ງຊົງຊິໜັກກວ່າແທ້ 69 ເຮົາກໍ 60 68 69 ເນາະ ໄດ້ແລ້ວບາດ ງານເດ້ ບໍ່ນັ້ນປານໃດ ເພິ່ນແປງເສົາໃຫ້ເນາະ ໜ້ອຍໜຶ່ງ ໂອ້ ມີແຕ່ມົດ ອັນນັ້ນມາໃສ່ ໂອເຄ ອີກສັກຄູ່ພີ່ນ້ອງເອີຍເນາະ ອຶດໃຈດຽວ ຖືວ່າສຳເລັດບາດທີນີ້ ເອົາ ພີ່ນ້ອງເອີຍເນາະ ທາງນ້ອງເພິ່ນກະຖືວ່າເປັນແມ່ຄົວມື້ນີ້ ເປັນພໍ່ຄົວເນາະ ທຳກັບເຂົ້າກັບນ້ຳ ຂອບມົກຂອບໃຈຊ່າງວ່າຊັ້ນຊະພີ່ນ້ອງເນາະ ທາງໂຕພໍ່ເພິ່ນກະ ໂອ້ໂທ້ ພີ່ນ້ອງເອີຍ ຕຽມຂອງຢູ່ຂອງກິນໃຫ້ຊ່າງບາດນີ້ ເອົາແຊບໆເດ້ນ້ອງເອີຍ ຊ່າງເພິ່ນຮ້າຍເດ້ ຊ່າງເພິ່ນເມື່ອຍເດ້ຫັ້ນເນາະ ເນາະ ສ່ຳນີ້ແຫຼະນ້ອງເອີຍເນາະ ສ່ຳນີ້ກໍໂອເຄແລ້ວ ເອົາ ດຽວສັກໜ້ອຍ ຕັກແຈ່ວໃສ່ຖ້ວຍໃສ່ບ່ວງແລ້ວມາຫາອ້າຍພີ້ເດີບາດນີ້ເດີ ໂດຍ ເພາະຊິມາຈ່າຍຄ່າຊ່າງເພິ່ນກ່ອນບາດນີ້ພີ່ນ້ອງ ໄປ ໄປທາງເຈິງ ໄປທາງເຈິງ ນູຈາງເຈິງ ແຕ່ມັນນູຈາງລົງ ເນາະ ຕັດພາບມາທາງພີ້ບາດທີນີ້ພີ່ນ້ອງເອີຍ ທາງຊ່າງເພິ່ນກໍຖືວ່າ ໂທ້ 5 ໂມງແລງ ເກືອບ 6 ໂມງເນາະ ຍັງບໍ່ວາງຕີນວາງມືພີ່ນ້ອງເອີຍ ກະ ກິນໄດ້ບໍ່ ມັນເຮັດຍາກຢູ່ນີ້ເນາະ ໂອ້ ພີ່ນ້ອງເອີຍ ສຳເລັດເສັດສິ້ນບາດທີນີ້ເນາະ ຖືວ່າຈົບງາມ ເສຍບັນດົງບັນໄດເນາະ ກະສວຍງາມຕາມວາດຫວັງໄວ້ພີ່ນ້ອງເອີຍເນາະ ກະບັນດົງບັນໄດກະຖືວ່າລະອຽດລຽບຮ້ອຍ ທາງທີມງານເພິ່ນກະກຳລັງມ້າງຫ້າງບາດນີ້ເນາະ ຫ້າງໝໍລຳເລື່ອງ ກະຍ່ອມມີການເລີກລາພີ່ນ້ອງເອີຍ ງານແລ້ວກະມ້າງເນາະ ໂທ້ ເປັນຈັ່ງໃດພີ່ນ້ອງເອີຍເນາະ ສີໄມ້ລາຍມືຊ່າງຊຸດນີ້ເນາະ ຖືກອົກຖືກໃຈດີບໍ່ ຫຼືວ່າຈັ່ງໃດກະຄອມເມັນມາຕິເຕືອນຕິຊົມກັນໄດ້ພີ່ນ້ອງເອີຍເນາະ ເພາະວ່າຫຼາຍຄົນຢູ່ຄອມເມັນມາເນາະວ່າ ໂອ້ ເສຍແຕ່ວ່າບໍ່ຍ້ອມສີແປ້ນລົມວ່າຊັ້ນພີ່ນ້ອງເອີຍເນາະ ກະເພາະວ່າຕອນນັ້ນກະງົບມັນມິ່ນໆ ພີ່ນ້ອງເອີຍເນາະ ເຮົາເຮັດດ້ວຍງົບແບບວ່າມີສ່ຳໃດເຮົາກະເຮັດສ່ຳນັ້ນເນາະ ກະຖືວ່າສ່ຳນີ້ກະຖືວ່າໂອເຄນະພີ່ນ້ອງເນາະ ງາມ ເພາະວ່າມັນຊິໄດ້ຕັດກັບສີໄມ້ເຊື້ອລາເນາະ ວ່າເຮົາອັນນ່າເຮັດສີໄມ້ເຊື້ອລາອັນນັ້ນ ມັນກະຊິເປັນອີກແບບໜຶ່ງນະພີ່ນ້ອງເອີຍ ໂຕນີ້ເນາະ ມັນເຂົ້າກັນດີແຫຼະວ່າຊັ້ນຊະ ໂຕເນາະ ໂອເຄເລີຍບາດນີ້ພີ່ນ້ອງເອີຍ ເອົາ ຫາມໄປວາງຢຽບຕະປູເດີ ໂອ້ຍ ຕະປູ ໂອ້ຍ ໄປຊ້ຳຄ່ຳບໍ່ໄດ້ແລ້ວພີ່ນ້ອງເອີຍເນາະ ແຊບ ກິນເຂົ້າບໍ່ແຊບແລ້ວ ປິດງານບັດ ອັນນ່າ ຫ້ອຍເຫຼັກຕະປູເມືອ ໂອ້ຍເນາະ ໂທ້ ຫາມອອກນອກພຸ້ນກໍໄດ້ເນາະ ມັນຈັ່ງເຢັນ ຮິມທາງ ພັກກິນເຂົ້າກິນນ້ຳກ່ອນເດີອ້າຍເດີ ບໍ່ຟ້າວເມືອໃດ໋ ນ້ອງເພິ່ນກຳລັງໂຊສີມືຕຳອາຕຽວ ພີ່ນ້ອງເອີຍ ເຜັດໆໃຫ້ຢູ່ເນາະ ໂທ້ ເນາະ ເອົາ ພີ່ນ້ອງເອີຍ ຖືວ່າຈົບຮຽບຮ້ອຍບາດນີ້ ເຮືອນນ້ອງສອນເດີພີ່ນ້ອງເນາະ ສຳເລັດແລ້ວເນາະ ໂທ້ ເພື່ອໄຫຼໄຂ່ຍ່ອຍເນາະ ຊ່າງເນາະ ຖືວ່າທຸລັກທຸເລເນາະ ມື້ນີ້ເລັ່ງມືເຕັມທີ່ພີ່ນ້ອງເອີຍ ເພື່ອໃຫ້ສຳເລັດໃນງານທີ່ວາດວາງໄວ້ພີ່ນ້ອງເອີຍ ວ້າ ງາມນ້ອຍເນາະ ຖືວ່າໂອເຄເນາະ. ເອົາ ພີ່ນ້ອງເອີຍເນາະ ກະກ່ອນອື່ນເລີຍກະຕ້ອງຂໍຂອບມຸກຂອບໃຈທາງຜູ້ໃຫຍ່ໃຈດີເບິດສູ່ຜູ້ສູ່ຄົນ ໂດຍ ທີ່ຊົດຊ່ວຍເຂົ້າມາ ແລະກະສິ່ງທີ່ຂາດບໍ່ໄດ້ເລີຍກະຄືອ້າຍທີມງານຊ່າງ ຊື່ຊ່າງ ອັນທີມນີ້ໃດກໍຊິໄດ້ແລ້ວບໍ່? ຊື່ ອັນ ຍັງ ຊື່ ຍັງ. ອ້າຍ ພີ່ນ້ອງເອີຍ ເຮັດນີ້ໄດ້ເດ້ບາດນີ້. ສີເຄີຍບ້ານດົງບໍ່? ຈັກຄົນກໍຊ່າງຫັ້ນ? ຫົກ ຫົກ ຫົກເນາະ ຫົກຊ່າງ. ຈັກຊິໃຊ້ຊ່າງແນວໃດພີ່ນ້ອງເອີຍ ເອົາ ຄິດໃຫ້ແດ່ເດີເນາະ. ຕ້ອງມີຊື່ຊ່າງເດ້ນີ້ພີ່ນ້ອງເນາະ ເນາະ ຕ້ອງສອນເນາະ. ໂດຍ. ມີຊື່ທີມງານບໍ່? ເອົາ ກະພັກກິນເຂົ້າກິນນ້ຳກ່ອນເດີ ຈັ່ງເມືອເດີອ້າຍເດີເນາະ ເພາະວ່ານ້ອງເພິ່ນ ໂດຍ ໄກ່ບັກໃຫຍ່ໆໜຶ່ງພີ່ນ້ອງເອີຍເນາະ. ມື້ນີ້ທາງບ່າວຈັນກະຊິມາຈ່າຍສ່ວນບັນໄດພີ່ນ້ອງເອີຍເນາະ ພໍດີທາງພໍ່ໃຈດີເພິ່ນມອບໝາຍທາງບ່າວຈັນເຮັດບັນໄດໃໝ່ໃຫ້ເນາະ ກະຖືວ່າງາມເນາະ ງາມພີ່ນ້ອງເອີຍ ອໍລຶ ແມ່ນບໍ່ນ້ອງສອນ? ໂດຍ. ອໍຢູ່ບໍ່? ອໍຢູ່. ເບິດເທົ່ານີ້ແຫຼະເນາະພີ່ນ້ອງເນາະ ສີມືເພິ່ນ. ເອົາ ກະຖ້າຢາກເອີ້ນໃຊ້ອ້າຍກະໄດ້ຕະຫຼອດເນາະ. ໄດ້ຕະຫຼອດ. ຖ້າວ່າມີອີກຫຼັງໜຶ່ງນີ້ໄປຢູ່ບໍ່ອ້າຍ? ໄປ. ໄປຄືເກົ່າ ຄືເກົ່າເນາະ. ພີ່ນ້ອງເອີຍ ກະຊິຈັດສັນວຽກງານໃຫ້ອ້າຍເພິ່ນ ຖ້າພໍ່ແມ່ພີ່ນ້ອງຊື່ນຊອບເນາະ ພີ່ນ້ອງເນາະ ກະຊິພະຍາຍາມໃຫ້ອ້າຍເພິ່ນມີງານເລື້ອຍໆອີກແລ້ວກັນເນາະ. ແຕ່ວ່າຊິອັນຂໍຄ່າຊົງຄ່າຊ່າງຫຼຸດຜ່ອນນຳກໍບໍ່ວ່າກັນຕິເນາະ. ເບິ່ງມື້ນັ້ນ ເບິ່ງຕົວຈິງກ່ອນເນາະ. ເບິ່ງຕົວຈິງກ່ອນ. ຕາມຄວາມເໝາະສົມຫັ້ນແຫຼະ ວ່າຊັ້ນຊະ ພີ່ນ້ອງ. ອ້າຍເພິ່ນກໍໄດ້ ເອົ້າ ບໍ່ເວົ້າຫຼາຍຢາຍຫ່າງໃສ່ພີ່ນ້ອງ ຢ້ານອ້າຍເພິ່ນເມື່ອຍເນາະ. ອັນນີ້ 1 ລ້ານກີບໄດ້ເດີ. ຂອບໃຈ ເນາະ ຂອບໃຈ. ສະເພາະຄ່າອັນບັນໄດຕົວນີ້ພີ່ນ້ອງເອີຍເນາະ. ໂດຍ. ຂອບມຸກຂອບໃຈຫຼາຍໆ. ເອົ້າ ໂດຍ ນ້ອງສອນ ຝາກຂອບມຸກຂອບໃຈອ້າຍ ໂດຍ ຊ່າງເພິ່ນແດ່ ເຮືອນງາມໄດ້ນີ້ ຊ່າງ ຍ້ອນຊ່າງເພິ່ນເດ້. ໂດຍ. ເອົ້າເນາະ ຂອບມຸກຂອບໃຈເດີອ້າຍເດີເນາະ. ໂດຍ ອ້າຍແຫຼະ ພີ່ນ້ອງເອີຍເນາະ ທີມງານຫົວໜ້າຊ່າງເພິ່ນ ກະກິນເຂົ້າກ່ອນເດີອ້າຍເດີ ພັກຜ່ອນກ່ອນຈັ່ງເມືອເນາະ. ດຽວໃຫ້ທາງນ້ອງສອນເພິ່ນຂອບມຸກຂອບໃຈທາງຜູ້ໃຫຍ່ໃຈດີກ່ອນເນາະ. ຂອບໃຈທາງອ້າຍຫຼາຍໆເນາະ. ໂດຍ ສະບາຍດີອ້າຍເດີ. ໂດຍ. ເນາະ ນ້ອງສອນ ໂອ້ ບາດນີ້ກໍ ໂດຍ ເສັດສິ້ນຮຽບຮ້ອຍເນາະ ເຮືອນເຈົ້າເນາະ ງາມ. ໂດຍ. ກະນີ້ແຫຼະ ໄປຫາມາແວ່ເນາະ ກະ ໂດຍ ທຳຄວາມສະອາດເດີບັກຫຼ້າບາດນີ້. ໂດຍ. ຕະລຸ່ມຕະລ່າງ ປັດກວາດ. ໂດຍ. ມັນອັນນັ້ນ ທັງເຮືອນເຈົ້າກະເກັບເດີ. ໂດຍ. ຖ້າມື້ອື່ນກໍໄດ້ ດຽວພວກອ້າຍມາຈັ່ງພາກັນເກັບຊ່ອຍກັນເນາະ. ໂດຍ. ກະເຮືອນຊິງາມໄດ້ກະຍ້ອນອຸປະກອນ. ໂດຍ. ເນາະ ອຸປະກອນຊິມີໄດ້ ໂດຍ ກະຍ້ອນ ຊຸມອ້າຍ ຜູ້ໃຫຍ່ໃຈດີພຸ້ນແຫຼະເນາະ. ໂດຍ. ມອບໃຫ້ FC ທຸກໆທ່ານ ໂດຍ ທີ່ເຊຍ ແລະກະຄອຍຕິດຕາມເບິ່ງຊົມ ໂດຍ ຄລິບເຈົ້າໂດຍຕະຫຼອດມາເນາະ. ໂດຍ. ຜູ້ໃດຝາກຂອບມຸກຂອບໃຈທາງພໍ່ ໂອ້ຍ ໂດຍ ພີ່ນ້ອງເອີຍ ດີໃຈຈົນລົງຄໍວ່າຊັ້ນກໍໄດ້. ໂດຍ. ພໍ່ໃຈດີ ແລ້ວກະທາງແມ່ນ້ອຍ ພໍ່ມອນ ແລ້ວກະແມ່ ໂດຍ ແອນນາ ໂດຍ ເນາະ ຈາກທາງປະເທດອັງກິດ ພີ່ນ້ອງເອີຍ. ໂດຍ. ແລ້ວກະສູ່ຜູ້ສູ່ຄົນນຳ ໂດຍ ເນາະ. ເອົ້າ ມີຫຍັງຢາກບອກຂອບໃຈເພິ່ນບໍ່? ຂອບໃຈຫຼາຍໆເດີແມ່ທຸກຄົນ. ໂດຍ. ກັບພໍ່ລຸງທຸກຄົນ. ໂດຍ. ກໍຂອບໃຈຫຼາຍໆເດີທີ່ມາຊ່ວຍເຫຼືອ ຄັນບໍ່ມີປ້າລຸງກັບພໍ່ລຸງກະ ນ້ອງສອນກະບໍ່ມີຊ່ຳນີ້ດອກ. ໂດຍ. ກະຂອບໃຈຫຼາຍໆເດີ ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າເຄີຍໄດ້ ຄວາມໄຂ້ຢ່າເຄີຍມີ ຂໍໃຫ້ມີຄວາມສຸກຕະຫຼອດໄປເດີ. ໂດຍ. ສາທຸ. ສາທຸເນາະ. ເອົ້າ ພີ່ນ້ອງເອີຍ ເມົາແລ້ວທັງນັ້ນເນາະ. ໂອ້ຍ ລາວເມື່ອຍແລ້ວຫັ້ນ ພີ່ນ້ອງເອີຍ ຊ່າງເມື່ອຍ. ຢືນເບິດມື້ຈົນເມື່ອຍ ລົດ ຢືນເບິດມື້ຈົນເມື່ອຍເນາະ. ເອົາ ມີແຕ່ຫາແນວຢູ່ແນວກິນຍໍເພິ່ນບາດນີ້ບັກຫຼ້າເດີ. ໂດຍ. ເອົາ ມາ ເອົາໄມ້ມາກ່ອນບັກຫຼ້າມາ. ໂດຍ. ເອົາ ໄປ ພີ່ນ້ອງເອີຍເນາະ ທາງບ່າວຈັນກະຊິຂໍໂຈະໆໄວ້ກ່ອນ ພີ່ນ້ອງເອີຍ ຄລິບນີ້ກໍໄດ້ເນາະ ກະໃຫ້ຊ່າງເພິ່ນພັກກິນເຂົ້າກິນນ້ຳ ຍໍເຂົ້າຍໍນ້ຳໃຫ້ຊ່າງເພິ່ນ ແລ້ວຈັ່ງພາກັນກັບບ້ານກ່ອນມື້ນີ້ເນາະ ມັນຄ່ຳ ພີ່ນ້ອງເອີຍ. ມື້ອື່ນພຸ້ນແຫຼະຊິມາອັບເດດ ພາບມັນຈັ່ງແຈ້ງໃຫ້ພີ່ນ້ອງເບິ່ງຊົມອີກຕື່ມເນາະ. ບ່າວຈັນກະ ໂອ້ຍ ສຸດແສນດີໃຈນຳນ້ອງເພິ່ນ ພີ່ນ້ອງເອີຍ ຈັກຊິຫາຄຳໃດມາຂອບມຸກຂອບໃຈທາງແມ່ພໍ່ໃຈດີເນາະ ເບິດສູ່ຄູ່ສູ່ຄົນນີ້ແຫຼະ ພີ່ນ້ອງເອີຍ ທີ່ຄອຍເຊຍໃຫ້ກຳລັງແຮງໃຈ ແລ້ວກະຕິດຕາມຄລິບນ້ອງເພິ່ນມາຕັ້ງແຕ່ແລກໆເນາະ ພີ່ນ້ອງເນາະ. ສິ່ງທີ່ຕ້ອງຂອບມຸກຂອບໃຈອີກຄົນໜຶ່ງກໍຄືຕ້ອງໃຫ້ນ້ອງສອນເພິ່ນໄປຂອບມຸກຂອບໃຈທາງນ້ອງອອນນຳເນາະ ເພາະວ່າການທີ່ຮູ້ຈັກນ້ອງສອນໄດ້ນີ້ກໍຄືນ້ອງອອນເດ້ ພີ່ນ້ອງເອີຍເນາະ ເພາະວ່າພວກເຮົາຊ່ອຍເຫຼືອນ້ອງອອນ ແລ້ວກໍມີເລື່ອງມີລາວອີ່ຫຍັງເກີດຂຶ້ນ ແລ້ວກໍເຮັດໃຫ້ພວກເຮົາໄດ້ມາພົບມາພໍ້ສອງພໍ່ລູກເພິ່ນເນາະ ກະ ເປັນຜູ້ມີພະຄຸນອີກຄົນໜຶ່ງ ນ້ອງອ່ອນອະນົງ ພີ່ນ້ອງເອີຍ ແມ່ລູກສີ່ເນາະ. ໂທ້ ຈັ່ງໃດກໍຂອບມຸກຂອບໃຈທາງຜູ້ໃຫຍ່ໃຈດີ FC ທຸກທ່ານເນາະ ທີ່ຊ່ວຍນ້ອງເພິ່ນຈົນມີມື້ນີ້ໄດ້ ກະມອບຄວາມສຳເລັດນີ້ເນາະ ໃຫ້ໝົດສູ່ຜູ້ສູ່ຄົນເດີພີ່ນ້ອງເອີຍເນາະ. ກະທາງບ່າວຈັນ ກະສຳລັບຄລິບນີ້ເນາະ ໃຫ້ຊ່າງເພິ່ນພັກຜ່ອນກ່ອນເນາະ. ກະຊິພັກຜ່ອນຄືກັນແຫຼະ ພວກເຮົາກໍໄດ້ເມື່ອຍຮ້ອນເນາະ. ຊິຢູ່ອີກສອງມື້ເດີພີ່ນ້ອງເດີເນາະ ມື້ອື່ນມື້ຮືພວກເຮົາເດີນທາງກັບເນາະ. ພໍດີຖືກມື້ຢ້ຽມຕູ້ພໍ່ ວັນພະຫັດຮອດບ້ານພີ່ນ້ອງເອີຍເນາະ. ວັນຕອນແລງວັນພຸດນະ ພວກເຮົາກະໃຫ້ຮອດບ້ານ ຕື່ນມາແລ້ວຊິໄດ້ພາແມ່ໄປຢ້ຽມທາງຕູ້ພໍ່ພີ່ນ້ອງເອີຍເນາະ. ກະນັ້ນແຫຼະເນາະ ເອົາ ກະໂອເຄພີ່ນ້ອງເນາະ. ຄລິບນີ້ກະບໍ່ເວົ້າຫຼາຍຢາຍຫ່າງແລ້ວເນາະ ໄປກິນເຂົ້າກິນນ້ຳຮ່ວມພາກັບທີມງານເພິ່ນກ່ອນພີ່ນ້ອງເອີຍເນາະ. ທີມງານຊ່າງສາຍຈວດເນາະ ຈັກຊິຊື່ໃຫ້ເພິ່ນທີມງານໃດພີ່ນ້ອງເອີຍເນາະ ຊິເໝາະສົມ ທີມງານສາຍ ຈັກຊິສາຍຫຍັງເນາະອ້າຍເນາະ. ຈັກຊິສາຍເອັນ ຫຼືວ່າຊິສາຍເຊືອກຂາວ ຈັກສາຍຫຍັງເນາະ. ທີມງານສາຍເຕີມບໍ? ເອົາ ພີ່ນ້ອງເອີຍ ດຽວຈັ່ງວ່າກັນເນາະ ໂຕນັ້ນເນາະ ພີ່ນ້ອງເນາະ. ສຳລັບຄລິບນີ້ ບ່າວຈັນອັບເດດບ້ານນ້ອງສອນລ່າສຸດສ່ຳນີ້ກ່ອນ. ສະບາຍດີ ສະຫວັດດີເບິດສູ່ຄູ່ສູ່ຄົນ ເຈີກັນໃໝ່ເດີຄລິບໜ້າ. ສະບາຍດີພີ່ນ້ອງເອີຍ. ໂອ້ຍ ງາມເນາະ ອໍລຶ ອໍລຶ ລຳອຸ້ມທຸມ ບາດນີ້ ໂທ້ ໂອ້. ໂອ້ຍ ມືດແລ້ວພີ່ນ້ອງເອີຍເນາະ ເຮືອນກໍໄດ້.